ອົາ ບັດນີ້ພີ່ນ້ອງເນາະ ເປີດພາບມາເດີພີ່ນ້ອງເດີ ກະມາຢູ່ອີກບ້ານໜຶ່ງເນາະພີ່ນ້ອງເນາະ ຢູ່ໃນເມືອງທ່າແຕງເຮົານີ້ແຫຼະພີ່ນ້ອງເອີຍ. ມາມື້ນີ້ເນາະພີ່ນ້ອງເນາະ ກະມາທາງບ້ານບ່າວຈັນທະພອນເນາະພີ່ນ້ອງເນາະ ແລ້ວກະໄດ້ເອົາໝາກທຸລຽນມາໃຫ້ທາງຄອບຄົວບ່າວຈັນທະພອນເນາະພີ່ນ້ອງເນາະ. ເອົາ ບັດນີ້ກະເຫັນໜ້າເຫັນຕາກັນເດີພີ່ນ້ອງເດີ. ກ່ອນອື່ນໝົດກະກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງເບົາໂກຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມາບັດນີ້ພີ່ນ້ອງເອີຍ ຫຼືວ່າມື້ນີ້ກະທາງບ່າວໂກເອງກະໄດ້ເອົາທຸລຽນ ຫຼືວ່າເປັນສະພານບຸນນຳພີ່ນ້ອງເນາະ ກະຄືທຸລຽນຂອງແມ່ສາວະນີເພິ່ນເນາະພີ່ນ້ອງເນາະ ເພິ່ນຊື້ ຫຼືວ່າເພິ່ນອຸດໜູນທາງຮ້ານປ້າບ່າວໂກນຳພີ່ນ້ອງເນາະ ຊື້ທຸລຽນໃຫ້ບ່າວໂກໄປຝາກທາງບ່າວຈັນທະພອນແດ່ ແລ້ວກະບ່າວອະນຸງແດ່ ແລ້ວກະບ່າວເຈັບແດ່ເນາະພີ່ນ້ອງເນາະ. ກະມື້ນີ້ກະທາງບ່າວໂກເອງກະມາຮອດບ້ານບ່າວຈັນທະພອນແລ້ວເນາະພີ່ນ້ອງເນາະ ເພາະວ່າມາແຕ່ສວນພຸ້ນພີ່ນ້ອງເອີຍ ເອົາທຸລຽນມາ ແລ້ວກະພໍດີມາຫາບ່າວຈັນທະພອນເລີຍພີ່ນ້ອງເນາະ. ມາຮອດແລ້ວນີ້ພີ່ນ້ອງເອີຍ ປາດໂທ້ ສະບາຍດີເດີບ່າວຈັນທະພອນ. ໄມ້ແດ່ ມາຮອດແລ້ວພີ່ນ້ອງເອີຍ ເປັນຄັ້ງແລກເລີຍເດ້ທີ່ໄດ້ມາເຮືອນບ່າວຈັນທະພອນນີ້. ແມ່ນບໍ່? ແມ່ນ. ໂທ້ ນີ້ກໍຄືທຳອິດກະທາງຊ່ອງບ່າວຈັນທະພອນເນາະພີ່ນ້ອງເນາະ ເພິ່ນຖ່າຍ ກະໄດ້ເອົາທຸລຽນໃຫ້ເພິ່ນເນາະພີ່ນ້ອງເນາະ ເປັນ ໂດຍ ທຸລຽນຂອງແມ່ສາວະນີເພິ່ນດອກພີ່ນ້ອງເນາະ ເພິ່ນອຸດໜູນ ເພິ່ນຊື້ຈາກປ້າບ່າວໂກພີ່ນ້ອງເອີຍເນາະ. ດຽວປິດໂດຣນກ່ອນພີ່ນ້ອງເອີຍເນາະ ເພາະວ່າເມື່ອກີ້ບິນໂດຣນ ປິດອັນນັ້ນ ຫັກເບິ່ງນີ້ ເອີ ຫັກລົງລຸ່ມ ຕົວນີ້ເດ້. ໂອເຄ ໂອເຄ. ໂອ້ ພີ່ເອົາຕົວນີ້ໃສ່ນີ້ ນີ້ ໝ່ອງໃດອີກຕົວນີ້ ໜ້າກາກ. ແມ່ນ ແມ່ນບໍ່? ເອີຍ ຈັ່ງຊີ້ບໍ່? ບໍ່ ແມ່ນ ນີ້ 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 ໃຫ້ມັນເຂົ້າຮ່ອງມັນ ຄັບ ເອີ ເຂົ້າເລີຍ ດຽວປະກ່ອນ ແຈຢູ່ໃນ ໂອ້ຍ ເປັນຄັ້ງແລກພີ່ນ້ອງເອີຍ ທີ່ມາທາງບ້ານບ່າວຈັນທະພອນເພິ່ນ ເພິ່ນກະຖ້າຫຼາຍມື້ແລ້ວ. ເຮົາວ່າຊິມາແຕ່ມື້ວານພຸ້ນແຫຼະ ມື້ຊືນພຸ້ນແຫຼະ ແຕ່ວ່າເພິ່ນບໍ່ທັນສະດວກຄາ. ແມ່ນ ຖ້າບ່າວໂກເອງກໍຄາຄືກັນ ໄປກັບທີມງານນັ້ນແຫຼະ. ແລະມື້ນີ້ເນາະພີ່ນ້ອງເນາະ ກະທາງບ່າວໂກເອງກະຊິເອົາທຸລຽນ ແຕ່ວ່າໃຫ້ບ່າວຈັນທະພອນ ບ່າວໂກເອົາໃຫ້ແລ້ວພີ່ນ້ອງເນາະ. ໂດຍ ແລ້ວກະຊິຝາກນຳບ່າວຈັນທະພອນເລີຍ ເພາະວ່າເພິ່ນໄດ້ແບບໄປກັບບ່າວເຈັບຫັ້ນນະ ບ່າວເຈັບເພິ່ນມາຮັບຕະຫຼອດເນາະ. ແມ່ນ ແລ້ວກະຊິຝາກທຸລຽນນີ້ນຳບ່າວຈັນທະພອນ ຝາກໃຫ້ ໂດຍ ບ່າວເຈັບ. ໄດ້ຢູ່ຕິ? ໄດ້ ດຽວຊິບອກເພິ່ນມາຫຼິ້ນນຳແຫຼະ. ໂດຍ ແຕ່ວ່າບ່າວໂກກະໄດ້ແຊັດຫາບ່າວເຈັບຢູ່ພີ່ນ້ອງມື້ນີ້ນີ້ ແຕ່ວ່າເພິ່ນບໍ່ທັນໄດ້ຕອບ. ແລ້ວກະສາມໜ່ວຍນີ້ນຳພີ່ນ້ອງເນາະ ກະແມ່ນໃຫ້ທາງບ່າວນຸ່ງນຳພີ່ນ້ອງເນາະ ຈາກແມ່ສາວະນີເພິ່ນຄືເກົ່ານັ້ນແຫຼະພີ່ນ້ອງ. ນີ້ກະຈາກແມ່ສາວະນີເພິ່ນແຫຼະພີ່ນ້ອງເນາະ. ຂອບບຸນຂອບຄຸນເດີທາງແມ່ສາວະນີເພິ່ນຫຼາຍໆເນາະ. ຂອບໃຈເດີ ທີ່ ໃຫ້ບ່າວໂກເປັນສະພານບຸນເນາະພີ່ນ້ອງເນາະ ເພື່ອເອົາທຸລຽນໃຫ້ທີມງານເນາະພີ່ນ້ອງເນາະ ທາງບ່າວຈັນທະພອນແດ່ ແລ້ວກະ ໂດຍ ບ່າວເຈັບ ບ່າວນຸ່ງ ແລ້ວກະບ່າວເມກ ກະແມ່ນຄືກັນພີ່ນ້ອງເນາະ. ບ່າວເມກກະ ທາງບ່າວໂກກະຕອນນັ້ນບໍ່ໄດ້ຖ່າຍຄລິບເນາະພີ່ນ້ອງເນາະ ຊ່ວງນັ້ນກະຝົນຕົກພີ່ນ້ອງເອີຍ ບ່າວໂກເອົາໄປໃຫ້ເພິ່ນ ແຕ່ວ່າບ່າວໂກໄດ້ຖ່າຍຮູບໄວ້ແລ້ວເນາະພີ່ນ້ອງເນາະ ຖ່າຍຮູບໄວ້ໃຫ້ທາງແມ່ສາວະນີເພິ່ນເບິ່ງເນາະພີ່ນ້ອງເນາະ. ດຽວຊິເອົາຮູບຂຶ້ນກໍໄດ້ພີ່ນ້ອງເນາະ ທີ່ພໍ່ບ່າວເມກເອົາ ຫຼືວ່າຮັບໝາກທຸລຽນພີ່ນ້ອງເນາະ. ໄປນີ້ເລີຍບໍ່? ບໍ່ເສຍບໍ່? ບໍ່ ຊິເອົາໄວ້ດອກ. ໄປເອົາຂຶ້ນເທິງໄປ ຂຶ້ນເທິງກ່ອນພີ່ນ້ອງ. ອັນນີ້ ຕົວນີ້ປະຂອງບ່າວນຸ່ງ. ໂອ້ຍ ຕົວນີ້ຂອນມັນຫຼຸດແລ້ວເດ້. ແມ່ນບໍ່? ເອົາ ໂອ້ ຂຶ້ນໄດ້ຢູ່ບໍ່? ໄດ້ ໄດ້ ໄດ້. ຕົກໃສ່ຕີນນີ້ມ່ວນແລ້ວເດ້. ມ່ວນ. ກະເມື່ອກີ້ກະທາງບ່າວໂກເອງກະໄດ້ບິນໂດຣນເບິ່ງບັນຍາກາດມຸມສູງພີ່ນ້ອງ ເອີຍເນາະ. ນີ້ແຫຼະບ່າວໂກເອີຍ ເຮືອນຊານບ້ານຊ່ອງ. ໂດຍ ໂດຍ. ບໍ່ແມ່ນເຮືອນປ້າຈັນດອກ ປ້າເຖົ້າ. ໂດຍ. ດຽວມື້ແລງຊິໃຫ້ເພິ່ນມາ ຊິເອົາໄວ້ເຮືອນຄົວ. ແຕ່ວ່າຕອນນີ້ກະທາງບ່າວອານົງເພິ່ນກະໂທຫາບ່າວໂກແລ້ວພີ່ນ້ອງນະ ເພາະວ່າເຮົາໄດ້ນັດກັບເພິ່ນໄວ້ນະພີ່ນ້ອງນະ ນັດກັບເພິ່ນໄວ້ກໍຄືວ່າຊິເອົາທຸລຽນມາໃຫ້ເພິ່ນນັ້ນແຫຼະພີ່ນ້ອງເນາະ. ແຕ່ວ່າບ່າວອານົງຫັ້ນໄປຖ້າບ່າວໂກພຸ້ນ ຢູ່ບ້ານພຸ້ນ ຢູ່ບ້ານບ່າວໂກພຸ້ນ ຢູ່ເຮືອນພຸ້ນພີ່ນ້ອງເນາະ. ແຕ່ວ່າບ່າວໂກວ່າມາທ່າແຕງນີ້ເລີຍ ມາເຈີກັນຢູ່ທ່າແຕງ ແລ້ວກໍຊິເອົາທຸລຽນໃຫ້ເພິ່ນເນາະພີ່ນ້ອງເນາະ. ກະດົນແລ້ວພີ່ນ້ອງເອີຍ ກະບໍ່ແມ່ນວ່າດົນ ກະຫຼາຍມື້ທີ່ບ່າວໂກເອງກະບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເພິ່ນໄດ້ເບິ່ງເນາະພີ່ນ້ອງເນາະ. ກໍຄືຊ່ວງນີ້ກະຫາເງິນກະບໍ່ມີແດ່ ຊິຊື້ນ້ຳມັນ ຊິເຕີມນ້ຳມັນແຫຼະພີ່ນ້ອງ ມີແຕ່ລຸຍສວນ. ທາງບ່າວຈັນທະພອນເດ້ ຊ່ວງນີ້ໄປໃສຊ່ວງນີ້? ກະໄປກັບທີມງານນີ້ແຫຼະ ບາງມື້ກະພັກ ບາງມື້ກະໄປ. ອໍ ບາງມື້ກະໄປ ບາງມື້ກະຢຸດ ບາງມື້ກະທຳງານເນາະ. ຄືເພິ່ນກະໄປຖ່າຍຄລິບນຳທີມງານນັ້ນແຫຼະພີ່ນ້ອງ. ທາງບ່າວໂກເອງກະບາງມື້ກະບໍ່ໄດ້ໄປ ກະຫຼາຍມື້ແລ້ວນີ້ພີ່ນ້ອງເນາະ ກະບໍ່ໄດ້ໄປ. ທາງບ່າວອານົງກະ ທາງບ່າວໂກເອງກະໄປຫາຢູ່ຊ່ວງນັ້ນເນາະພີ່ນ້ອງເນາະ ໄປຫາບ່າວອານົງຫັ້ນ ແຕ່ກະບໍ່ໄດ້ຖ່າຍຄລິບອີ່ຫຍັງຫັ້ນນະ. ແລ້ວກະບ່າວຕູນກະໄດ້ໄປຢູ່ ໄດ້ແຊັດໄດ້ຄຸຍນຳບ່າວຕູນນ້ອງບອງຢູ່ພີ່ນ້ອງເອີຍ. ແລ້ວກະ FC ເພິ່ນຄອມເມັນມາຫຼາຍໆເນາະພີ່ນ້ອງເນາະ ເພິ່ນຄອມເມັນວ່າຄືບໍ່ໄປຫານ້ອງອຳພອນອີກພຸ້ນນະພີ່ນ້ອງເອີຍ. ກະຄື ກະທາງບ່າວໂກເອງກະຊິມາແຈ້ງໃນຄລິບນີ້ເລີຍເນາະພີ່ນ້ອງເນາະ ວ່ານ້ອງອຳພອນເພິ່ນ ແຕ່ກ່ອນນະເພິ່ນຢູ່ນຳຫວຽດເນາະພີ່ນ້ອງເນາະ ຢູ່ບໍລິສັດຫວຽດ. ດຽວນີ້ເພິ່ນຢູ່ທ່າແຕງພີ່ນ້ອງເນາະ ເພິ່ນມາທຳງານຢູ່ທ່າແຕງນີ້ພີ່ນ້ອງເນາະ. ຖ້າມື້ໃດເພິ່ນພັກງານ ກະທາງບ່າວໂກເອງກະຈຶ່ງຊິໄດ້ແຊັດຫາເພິ່ນ ແລ້ວກະມາຫຼິ້ນທາງເຮືອນບ່າວຈັນທະພອນນີ້ໄດ້ບໍ່? ໂດຍ ໂອ້ຍ ໄດ້ ຍິນດີຕ້ອນຮັບ. ກະ ມາຫຼິ້ນມາແວ່ໄດ້ເດີ. ຊິໃຫ້ນ້ອງອຳພອນເພິ່ນມາຫຼິ້ນມາຢາມບ້ານບ່າວຈັນທະພອນນີ້. ປ້າ ແຮ່ງດີແລ້ວ ພໍໄດ້ອັບເດດໃຫ້ຄົນ ອັນນັ້ນ ຄົນດັງຊ້ຳ. ໂດຍ FC ນ້ອງອຳພອນກໍຄືຊິຫຼາຍຢູ່. ອັນນັກຮ້ອງນະຫັ້ນ ນັກຮ້ອງ ນັກຮ້ອງນີ້ແຫຼະ ອາຈານພີ່ນ້ອງ ອາຈານ ແຕ່ວ່າທີ່ແຕ່ງເພງໃຫ້ນ້ອງອຳພອນນະພີ່ນ້ອງ ນີ້ແຫຼະ ອາຈານຈັນທະພອນນະພີ່ນ້ອງນະ ເພິ່ນແຕ່ງເພງແມ່ນບໍ່? ແມ່ນ ໆ. ອໍ ແມ່ນ ຢ້ານຫຼົງຄືກັນນະເນາະ ແຕ່ວ່າເຮັດດົນຕີນີ້ບ່າວອັນນັ້ນເນາະ ບ່າວປ້ອມ ບ່າວປ້ອມ. ແມ່ນ ແຕ່ວ່າເຮົາໄປສະໂລໃຫ້ ແລ້ວກະປັດກີຕາໃຫ້. ອໍ ເພາະວ່າລາວ ແຕ່ວ່າຜູ້ແຕ່ງນີ້ແມ່ນເຈົ້າເນາະ. ແມ່ນ. ອໍ ນີ້ແຫຼະພີ່ນ້ອງເອີຍ. ໂດຍ ອາຈານ ແລ້ວກະຊິໃຫ້ນ້ອງອຳພອນເພິ່ນມາຢ້ຽມຢາມບ້ານອາຈານເພິ່ນພີ່ນ້ອງ ແລ້ວກະຊິໃຫ້ມາຮ້ອງເພງໃຫ້ຟັງແດ່. ມາຮ້ອງເພງ ຮ້ອງສົດເລີຍເນາະ. ດີດກີຕາສົດ. ໄດ້ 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 ໂອເຄ ມື້ໜ້າ ມື້ໜ້າພີ່ນ້ອງ ຖ້າເບິ່ງຄລິບເດີພີ່ນ້ອງເດີ. ດຽວຊິໃຫ້ນ້ອງອຳພອນເພິ່ນມາຢ້ຽມຢາມທາງອາຈານ ຜູ້ເພິ່ນແຕ່ງເພງ ພົບຮັກທີ່ສວນກາເຟເນາະພີ່ນ້ອງເນາະ. ນີ້ແຫຼະອາຈານທີ່ແຕ່ງເພງພີ່ນ້ອງເອີຍ ເພງນ້ອງອຳພອນນັ້ນນະ ຖ້າເບິ່ງ ຖ້າຕິດຕາມເນາະພີ່ນ້ອງເນາະ. ມື້ນີ້ກະທາງບ່າວໂກເອງກະມາແຕ່ສວນທຸລຽນ ແລ້ວກະໄປເກັບໝາກທຸລຽນຄືເກົ່ານັ້ນແຫຼະພີ່ນ້ອງເອີຍເນາະ. ກະບ່າວໂກເອງກະບໍ່ໄດ້ຖ່າຍຄລິບຖ່າຍຫຍັງດອກພີ່ນ້ອງ ເກັບມາແລ້ວກະມາຫາທາງບ່າວຈັນທະພອນເລີຍ. ແລ້ວຈາກນັ້ນບ່າວໂກກະຊິໄປເຮືອນບ່າວນຸ່ງພີ່ນ້ອງເນາະ ໄປເອົາທຸລຽນໄປໃຫ້ເພິ່ນ ແຕ່ບໍ່ແມ່ນວ່າທຸລຽນຂອງບ່າວໂກເອງເນາະພີ່ນ້ອງເນາະ ກະຄືແມ່ສາວະນີເພິ່ນອຸດໜູນໃຫ້ບ່າວໂກເປັນສະພານບຸນ ເອົາທຸລຽນໄປໃຫ້ບ່າວນຸ່ງແດ່ ແລ້ວກະບ່າວຈັນທະພອນ ແລ້ວກະບ່າວເຈັບ. ໂດຍ ແຕ່ວ່າບ່າວເຈັບນີ້ບ່າວໂກຊິຝາກນຳບ່າວຈັນທະພອນເລີຍ. ໂອເຄ. ແລ້ວກະຖ່າຍຮູບຖ່າຍຫຍັງໃຫ້ແມ່ສາວະນີເດີ ຫຼືວ່າຖ່າຍຄລິບກໍແລ້ວແຕ່. ໄດ້ ໄດ້ ໄດ້. ຖ່າຍຄລິບຊິຝາກນຳບ່າວຈັນທະພອນນຳພີ່ນ້ອງເນາະ. ໂດຍ. ກະບັດນີ້ກໍບໍ່ມີຫຍັງພີ່ນ້ອງ ດຽວເຮົາຊິໄປຕໍ່ຢູ່ບ້ານບ່າວນຸ່ງເລີຍເນາະພີ່ນ້ອງເນາະ. ໂດຍ. ດຽວໄປກ່ອນເດີ. ໂອເຄ ໂອເຄ ອ້າວ ຂອບໃຈແມ່ສະວານີອີກເທື່ອໜຶ່ງເດີ ໂດຍ ທີ່ຝາກທຸລຽນນຳບັກໂກມາໃຫ້ເນາະ. ໂດຍ ໂດຍ ທຸລຽນແຊບແຮງບັກໂກເອີຍ. ຂອບໃຈບັກໂກເຊັ່ນກັນ. ແມ່ນ ມື້ໜ້າ ໂອເຄ ແລ້ວກໍຊິເອົານ້ອງອຳພອນມາຢ້ຽມຢາມອາຈານເພິ່ນພີ່ນ້ອງນະ. ດີ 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 ຖ້າເບິ່ງຄລິບໜ້າເດີພີ່ນ້ອງເດີ. ດຽວ ໂດຍ ບ່າວໂກຊິໄປບ້ານບ່າວນົງກ່ອນພີ່ນ້ອງເນາະ ແລ້ວເຈີກັນຢູ່ທີ່ບ້ານບ່າວນົງພີ່ນ້ອງ. ໄປ let's go. ມາ ບັດນີ້ກໍຊິເອົາທຸລຽນຂຶ້ນ ໃສ່ເລີຍ ນີ້ ໃສ່ກະຕ່ານະ ຈະໄດ້ຢູ່ຕິ ເບິດຢູ່ຕິ. ໂຕນັ້ນນະ ກະສອບຂ້ອຍ ລອງເບິ່ງ ໃສ່ກະຕ່ານີ້ເບິດບໍ່ ສາມໜ່ວຍຫັ້ນ. ນີ້ໆ ໃສ່ຢູ່ນີ້ ເອົາເກີບທຸບລົງນະ ທຸບລົງເກີບ. ໂອເຄ ໄປກ່ອນບາດນີ້ ດຽວມ້ຽນກະສອບກ່ອນ. ດີເດ້ ມື້ນັ້ນກະສອບໜາໂຕນີ້ນີ້ ໄປບ້ານບ່າວຝົນຫັ້ນ ໄປບ້ານບ່າວຝົນພໍດີ ຂຸບທຸລຽນຊ້ຳ. ເອົາບໍ່? ເອົາຫັ້ນນະ ເອົາ ປີມາໃສ່ນີ້ ແລ້ວກໍຊິໄປທາງບ້ານບ່າວນົງພີ່ນ້ອງເອີຍ. ໂອ້ ນັ່ງຖ້າເລີຍ ສອງຜູ້ບ່າວນີ້. ອ້າຍໆ ຊື້ບໍ່ທຸລຽນ? ຊື້ບໍ່? ຮະ? ໂລ 10 ພັນ. ຂາຍຖືກເດ້ນີ້ ຂາຍຖືກໆເດ້. ໂອ້ໂຫ ເອົາສອບໜຶ່ງເນາະ. ເອົາໂລ 10 ພັນ ສອບໜຶ່ງຊະ ມານີ້ ເໝົາເລີຍນະ. ສອບໜຶ່ງໂລເທົ່າໃດ? ໂລເທົ່າໃດ? ຈັກໂລ? ຊິເອົາຈັກໂລ? 30 ໂລ. 30 ໂລ. ສະບາຍດີເດີ. ສະບາຍດີ. ແມ່ນຫຍັງ ກົກອີ່ຫຍັງນີ້? ກະໂດ ກົກກະໂດ. ໃສ່ນ້ອງເມກ ກຳລັງຊິຕໍ່ ເອົາຕໍ່ກິ່ງຕໍ່ກ້ານໃຫ້ເບິ່ງ. ຢາກໃຫ້ມັນກິນໄວນະ. ອໍ 2 ປີໄດ້ກິນ ກິນໄວແດ່. ຕໍ່ບໍ່? ປີໜຶ່ງກໍເປັນດອກ. ປີໜຶ່ງນະ ໄດ້ກິນໄວນະ. ຄືຈັ່ງວ່າຫຼາຍແທ້? ຢູ່ສວນໃຜ ຈະໄປເກັບ? ສວນຂ້ອຍ. ຮະ? ສວນ. ໂອ້ ຫຼາຍເນາະ. ຢູ່ເຮືອນຈະມີບໍ່? ມີກົກດຽວ. ເຕັມ ກົກດຽວ. ໝາກມັນນະ? ບໍ່. ໝາກຫຼາຍບໍ່? ບໍ່ຫຼາຍ ປີນີ້ບໍ່ໝາກ. ໄດ້ບໍ່ ສ່ຳຢູ່ສວນນ້ອງເມກມື້ໜຶ່ງ? ບໍ່ໝາກປີນີ້ ປີນີ້ບໍ່ໝາກ. ແມ່ນບໍ່? ບໍ່ໂທ້ ຢູ່ເບິ່ງຕິໃນໜ້າປົກ. ເຫັນຢູ່ ເຫັນຢູ່ຕອນນັ້ນ ຕອນນັ້ນເຫັນຢູ່ຕອນນັ້ນ. ໜ້າປົກນີ້ນ້ອຍໆ ແຕ່ວ່າໃນຄລິບມັນບໍ່ມີ ແນມບໍ່ເຫັນ. ເປັນຈັ່ງໃດ? ມັນ ເຫັນແຕ່ໃບບໍ່? ສູງເດ້. ມັນກໍລົກຢູ່ ແຕ່ດົກເດ້ ພູມຫຼັງ. ຢູ່ເຮືອນເຂົາບໍ່ມີ ປີນີ້ບໍ່ໝາກ. ໄປເອົາຢູ່ເຮືອນເດ້ ຄັນຊິກິນ ເອົາແຫຼະ ມື້ໃດມັນແກ່ຈັ່ງໄປເນາະ ຕຳກິນ. ຊິຕໍ່ໄປເລີຍນີ້ ເອົາອັນນີ້ໃສ່ນີ້ບໍ່? ສາຍພັນຕົວນີ້ເດ້ ສາຍພັນແຊບນ້ອງເມກ. ໂອ້ ບໍ່ແຊບມາຕໍ່ໃສ່. ສາຍພັນເປືອກໜາຢູ່ນະ. ບັດຕົວນີ້ເດ້? ດຽວ ບໍ່ ບໍ່ແມ່ນຕົວນີ້. ໂອ້ ນີ້ໃບຕ່າງເນາະ. ຕົ້ນສະບັບ ສຳບໍ່ວ່າ ເບິ່ງໃບຕ່າງ ມາຕໍ່ຄືນນີ້. ສຳບໍ່ວ່າແລ້ວ ປະມານ 5-6 ປີຈັ່ງຊິໄດ້ກິນຕົ້ນສະບັບ. ຕົວນີ້ບໍ່? ແມ່ນ ຄັນຕໍ່ໃສ່ປະມານປີໜຶ່ງ 2 ປີ. ໃບກະຕ່າງເນາະ. ແຕ່ກໍເປັນຢູ່ບໍ່? ກາວເປັນບໍ່? ເປັນຢູ່ບໍ່? ເປັນຢູ່. ບັດຕົວນີ້ຫັ້ນເດ້ ປະມານຈັກປີ? ປີໜຶ່ງຫາ 2 ປີ. ອໍ ແຕ່ຂ້ອຍຕໍ່ປີໜຶ່ງກໍເປັນດອກ ແຕ່ບໍ່ໝາກມັນບໍ່ຈັບ. ໂອ້ຍ ວ່ານອນ ວ່າທຳນີ້ວ່າ ພັນຫຍັງ? ມີພັນຊ່ຳບໍ່? ມີ ມີຫຼາຍພັນ. ພັນຕົວນີ້ມັນເດ້ ໃສ່ລະ ຕຸກຕາໄປເອົາເບິ່ງຕົວໃຫຍ່ ໃຫຍ່ກວ່າເດີ. ໂຕແມ່ນໄດ໋ເນາະ ບໍ່ແມ່ນ ເປືອກມັນຊິ ໝາກໃຫຍ່ ແຕ່ວ່າແບບນັ້ນແຫຼະ ເອົາແບບຢ່າງເນາະ ໃນມັນນ້ອຍ ນີ້ໆໆ ຕົວນີ້ ໂອ້ ບໍ່ແມ່ນ ບໍ່ແມ່ນໝົດສອງ ບໍ່ແມ່ນໝົດສອງ ແຕ່ແບບນີ້ເຈົ້າ ໃຫຍ່ແບບນີ້ ໃຫຍ່ເນາະ ໃຫຍ່ຂຶ້ນນີ້ ແລ້ວມັນມີຕົວຍາວໆ ນີ້ເລີຍ ຕົວຍາວ ຕົວຍາວກໍມີ ແຕ່ວ່າແບບນີ້ແຫຼະ ມຶງກິນບໍ່? ເອົາຫຼາຍຢູ່ບໍ່? ຮະ? ເກັບຫຼາຍຢູ່ບໍ່? ນີ້ແຫຼະ ເກັບນຳ ເອົາບໍ່ເອົາ? ບໍ່ເອົາ ຮະ? ບໍ່ເອົາ ເອົາເມືອໄວ້ຊິນັ້ນ ເໝາະລົດມັນຮ້ອນມັນກໍເນາະ ເວລາຫິວຕຶກເນາະ ເວລາຫິວເຂົ້າ ເຂົາກິນກັບນ້ຳຕານ ແຕ່ວ່າ ໂອ້ຍ ຊື້ກໍໄດ້ ນ້ຳຕານ ຊື້ກໍໄດ້ ບໍ່ຕຽງກິນເລີຍ ຫຍ້ອຍ ມັນຈາງໄປ ມັນໆ ແມ່ນບໍ່? ຈາງ ຈືດໆ ຈາງໆ ເໝັນໆ ເນາະ ຈືດໆ ຈາງໆ ໄປ ແບບເຮົາແກງຫຍັງ ແກງບອນແກງຫຍັງ ຖ້າບໍ່ໃສ່ໜັງໃສ່ຫຍັງກໍບໍ່ແຊບ ແມ່ນບໍ່? ແກງແຕ່ເພິ່ນ ມາເບິ່ງພີ່ນ້ອງເນາະ ເບິ່ງໃນຄລິບ ເບົາໂກ້ນີ້ ນີ້ວັນທີຫຍັງມື້ນີ້? ວັນທີ 20 19 ຮະ? 20 19 19 ປະມານ 3 ອາທິດ ຫຼື 2 ອາທິດ ມາເບິ່ງກັນ ເດືອນໜຶ່ງ ຄັນຕິດກໍແມ່ນເຫັນແລ້ວ ເບິ່ງນີ້ ຕອນນີ້ຫານີ້ ວັນທີ 20 ວັນທີ 19 ເດືອນໜ້າ ມາເບິ່ງ ຂຽວ ບໍ່ເອົານຳເດີນັ້ນ ສຽບ ສຽບ ໂອ້ຍ ສາທຸ ຕິດເດີ ຕິດເດີ ຕໍ່ຄູ່ກັນ ຕໍ່ດຽວສຽບ ໄປຖິ້ມກ່ອນແຫຼະ ເອົາຕົວໃໝ່ມາຖ່າຍ ແລ້ວກໍໃສ່ຍອດມັນບໍ່ ຫຼືວ່າບໍ່ໄດ້ໃສ່? ບໍ່ ບໍ່ ມັນບໍ່ ນີ້ເດ້ ອໍ ແບບນີ້ ຈັ່ງໃດລະລືມ ດຽວຊິສັກ ລືມແລ້ວ ອ້າຍຍອມແລ້ວ ອ້າຍຕໍ່ ພໍເຄີຍຕໍ່ແລ້ວ ໃສ່ເລີຍ ແນວພັນ ພໍອ້າຍເຄີຍຕໍ່ແລ້ວຕອນນັ້ນ ເນົ່າ ໂອ້ຍ ເດັດສະມາລີ ໄປປະຢູ່ໂຮມນີ້ໄດ໋ ກັນໝົດຮຽບຮ້ອຍ ເນົ່າ ເອົາໝາກມ່ວງອ້າຍເຮັດ ເຫັນແຕ່ເຂົາຕໍ່ທຸລຽນຫັ້ນເນາະ ເຫັນເຂົາຕໍ່ຄືກັນ ບຽດ ອ້າຍໝາກມ່ວງອ້າຍ ໝາກມ່ວງຕໍ່ຍາກແດ່ ຍາກບໍ່ ແຕ່ກໍຕິດ ໄປຕໍ່ກໍຕິດຢູ່ ແຕ່ວ່າໝາກອາໂວຄາໂດນີ້ຕໍ່ງ່າຍກວ່າໝູ່ ແຕ່ເຫັນເຂົາຕໍ່ຢູ່ເຮືອນເດ້ ບ່ອນອີຫຍັງ ສວນປັນສຸກຫັ້ນນີ້ ເພິ່ນຕໍ່ກັນ ອາໂວຄາໂດ ໄດ້ໝົດເດ້ ເປັນໝົດຄູ່ຕົ້ນ ຕົ້ນໝົດເລີຍ ເອົາ ເຮັດເບິ່ງບາດນີ້ນີ້ ຄັນມັນເກີດປີໜ້າ ເດືອນໜ້າກໍຊິເອົານຳ ບໍ່ຍາກດອກ ໄປເອົາຢູ່ພຸ້ນເນາະ ງ່າຍຢູ່ ໃຫ້ລາວຕໍ່ ຕົວງາມເດ້ ຫຼາຍງາມ ມາກເດ້ ເອົາຊື້ແບບນັ້ນເດ້ ບໍ່ໂກ ແບບໃດ ມີຢູ່ອອນລາຍເດ້ ແບບຄົບເລີຍນ້ອງເມກເນາະ ຫາກອອກແລ້ວຕັດອອກ ໄປປູກ ໄປຊຳໃສ່ຖົງນີ້ເນາະ ເອົາຖົງແລ້ວປູກ ເບິ່ງໃຫ້ບ່າວເມກລອງຕໍ່ດູ ຄັນເກີດກະເອົາ ໃຫ້ລາວຕໍ່ອີກ ອັນນີ້ນ້ອງເມກຕໍ່ສອງງາເລີຍເດ້ ເຫັນບໍ່ ຮຽນບໍ່ຢູ່ເຮືອນລາວ ສອງງາເລີຍ ເອົາ ສອງງາບໍ່ຊິຕໍ່ ສອງຄືກັນ ເປັນໝົດສອງຕິ ລອງເບິ່ງຕົວນີ້ນີ້ ຢ່າເສຍຊື່ເດີ ຢ່າເສຍເດ້ ຢ່າເສຍຊື່ເດີ ຊື່ບໍ່ ຢ່າດີ ຢ່ານະ ອ້າຍຍອມເລີຍ ປູກເຂົ້ານະ ເຮັດເດີຍ ເຂົ້າ ກວາດໃສ່ມື ແຕ່ລະນີ້ກໍຍອມກັນ ມື້ອື່ນບໍ່ເຂົ້າ ເຂົ້າໃສ່ມື ເຂົ້າມືໃຫຍ່ ເອົາມີດຕິ ມີດເຂົ້າກໍວ່າຈັກ ຂຶ້ນບໍ່ໄດ້ເດ້ ຕິດເສື້ອ ແມ່ນເນາະ ເປັນເສື້ອເປັນຫຍັງນີ້ ຕໍ່ຄູ່ກັນຕົວນີ້ບໍ່ໄດ້ ສ່ຽງ ສ່ຽງ ສ່ຽງເນົ່າ ໂຕຕໍ່ຄູ່ນີ້ ມັນມີໂຕໜຶ່ງຕະຫຼອດເນາະ ອັນຫຍັງເອີຍ ແຕ່ໂຕນ້ອງຕໍ່ຫັ້ນ ຕອນນັ້ນມັນລອດໝົດສອງແມ່ນບໍ່? ລອດໝົດສອງ ແຕ່ວ່າຊ່ຳນີ້ບໍ່? ຈະໄປຕໍ່ເດ້ ຕອນນັ້ນ 3 ປີ ບໍ່ 4 ປີແລ້ວບໍ່ນີ້? ບໍ່ 2 ປີທີ 3 ນະ ບັກໃຫຍ່ ໝາກກໍໃຫຍ່ຊ່ຳນີ້ແຫຼະໝາກ ດົກເດ້. ເກີດແລ້ວບໍ່? ໂອ້ ມັນໝາກ ເກັບໃໝ່ ນີ້ບໍ່? ເບິ່ງ ສອງໜ່ວຍໂລນະ ສາມໜ່ວຍໂລ. ແມ່ນບໍ່? ໂລໜຶ່ງ 10 ພັນ 15 ພັນ. FC ຖາມ 10 ພັນຈັກບາດ? ປະມານ 5 ບາດ. ເນາະ ແມ່ນບໍ່? 5 ບາດ. 10 ພັນ ບໍ່ຮູ້. ຮະ 60 ພັນກໍ 100 ໜຶ່ງ. 6 ພັນຊັ້ນນະ 10 ບາດ 6 ພັນ. 6 ພັນ. ນະ 6 ພັນ. ເອີ້ນວິຊາການມາຕໍ່ຕົ້ນໝາກກະໂດ ເພາະວ່າຢູ່ເຮືອນເພິ່ນເກີດຫຼາຍເດ້. ລອງເບິ່ງ. ເອີ ອ້າຍຈັກແລ້ວ ອ້າຍຍອມ ອ້າຍເຮັດແລ້ວ. ເຫັນແລ້ວ ສະມາລີເບິດ. ແຕ່ວ່າໝາກກະໂດນີ້ບໍ່ທັນ ບໍ່ເຄີຍມາເຮັດ. ເອົາລອງເບິ່ງ. ໄດ້ຢູ່ ໄອ້ໝາກມ່ວງ ກາໃນມັນກໍໄດ້ຕົວເນາະ. ເອົາຕົວໃນນີ້ແຫຼະນີ້. ມັນໃຊ້ເວລາ 4 ປີ 5 ປີ ຊັ້ນຊິໄດ້ກິນນັ້ນແຫຼະ. ແມ່ນບໍ່? ຕໍ່ໃຫ້ໄວກວ່າເນາະ. ໂອ້ຍ ເອີ 2 ປີສູງສຸດ. ເອົາໂຕຕໍ່ເລີຍຊັ້ນ. ຢູ່ເຮືອນມີແຕ່ກົກດຽວ ຢູ່ເຮືອນຂ້ອຍ ແຕ່ບໍ່ໝາກປີນີ້. ໝົດແລ້ວບໍ່ຈັກ? ບໍ່ ບໍ່ຮູ້ ບໍ່ນະ ມັນບໍ່ໝາກປີນີ້ນີ້. ມັນມີ ບໍ່ ໄດ້ແລ້ວ ຂ້ອຍກິນມັນພຸ້ນນະ. ກິນແລ້ວບໍ່? ໄປກິນມາແຕ່ເຮືອນບ່າວຈັນທະພອນ ໄປຫັ້ນ ໄປຖ້າເຈົ້າຢູ່ຫັ້ນ. ຖ້າຫຍັງ? ຂ້ອຍກໍຖ້າເຈົ້າຢູ່ເຮືອນ. ຂ້ອຍກໍຖ້າເຈົ້າຢູ່ຫັ້ນ ຖ້າ ແລ້ວກໍເອົາທຸລຽນໃຫ້ເພິ່ນເດ້. ໂອ້ ຄິດວ່າແຕ່ກຳນັນ ສຽງກໍຄືກຳນັນ. ເອົ້າ ບໍ່ໄດ້ມາຊິ ເອີ ເອົາທຸລຽນມາ. ເອົາລົງເບິ່ງບັດນີ້. ໝອນທອງຫວາ? ຮະ? ພື້ນບ້ານຫັ້ນນີ້ແຫຼະ. ເຫັນກິນຄືໝອນທອງເລີຍ. ບໍ່ມັກໝອນທອງຫວາ? ໝອນທອງກະບໍ່ຫຼາຍນະ ໝອນທອງນະ. ອີ ໃຫ້ໃຜ? ໃຫ້ເຈົ້ານັ້ນແຫຼະ. ໃຫ້ຂ້ອຍຜູ້ດຽວຫວາ? ແມ່ນ ຈາກແມ່ສາວະນີເພິ່ນ. ແມ່ສາວະນີເພິ່ນ ຂອບໃຈຫຼາຍທາງແມ່ສາວະນີເດີ ຢູ່ດີມີແຮງ ລ່ຳໆລວຍໆ ສາທຸ. ໝາກທຸລຽນ ໝາກທຸລຽນ ໃຫ້ບ່າວຈັນທະພອນແດ່ ໃຫ້ບ່າວເຈັບແດ່. ພໍດີໄດ້ປອກ ປອກເລີຍ ນ້ອງເມກິນເດີ. ໃຫ້ບ່າວຈັນທະພອນຢູ່ພຸ້ນ. ດອກຕາ ນີ້ເດ້ ດອກຕາເອີຍ. ຢາກບໍ່ໝາກມີ້? ສຸກໝົດບໍ່? ສຸກ ຮະ? ສຸກ ຈິ້ມໃສ່ດັງແຮງໆ. ຕາເອີຍ ເອົາໃຫ້ພໍ່ໄດ້ໄໝ? ເອີ ຈິ້ມໃສ່ດັງແຮງໆເລີຍເດີ ຈັ່ງຊິໄດ້ຮູ້ເດ້. ເບິ່ງ ປາດໃຫ້ ມາເລີຍ. ເນີຍ ໄປເອົາສາກແມັດໜຶ່ງ. ນີ້ບໍ່? ເອົາໄປໂລດ ດຽວພໍ ພໍແລ້ວ. ເອົາໄວ້ ໂອ້ຍ ລອງກ່ອນ. ໜຶ່ງເດັກນ້ອຍກັ່ນແກ້ງ. ໂອ້ ເອົາເລີຍ ເໝາະ ເຈົ້າເຮັດໄດ້ໄໝ? ເອີ ມາຮອດກໍພາເລີຍບັດນີ້ ເອົາເຮັດ. ໝົນ ໃສ ຈັກເດ້ ໝາກໂບກະໂດ ຈັກພັນຫຍັງ ພັນຕ່າງປະເທດ. ມັນໃຫຍ່ແທ້. ເອົາອາຈານນັ້ນນະ ອາຈານເນາະ ອາຈານມາແລ້ວກະ ວ່າຍັງໄດ້ເຫັນຢູ່ຕອນນີ້. ອາຈານຫາໃສ່ຈານນະ ນີ້ໆ ບໍ່ຄ່ອຍກິນ. ເຫຼືອງຂະໜາດ ເຫຼືອງ. ໄປປາດໃຫ້ຫຼານກິນໄດ້ໄໝ? ເອີຍ ໄປປາດຫຼານກິນເດ້ພຸ້ນ. ໂອ້ ດົມຕິ ຫອມບໍ່? ຫອມຫຼາຍ. ມາເບິ່ງເດີພີ່ນ້ອງ ລອງກ່ອນ. ເອົາເບິ່ງຫັ້ນ. ເອົາ ໃສ່ວ່າເປືອກ ມີແຕ່ໃນ ມີແຕ່ໃນ. ໂອ້ຍ ແນວນີ້ບໍ່? ເປັນແຕ່ໃນ. ໂອ້ ໃນເຕັມມາ ພີ່ນ້ອງ. ເປືອກນະ ອັນນັ້ນ ຊີ້ນໜ້ອຍດຽວ. ທຸລຽນພື້ນບາດ ພື້ນບາດ ເຫັນເພິ່ນກິນຢູ່ນະ ບ່າຍເຂົ້າ ຄືບໍ່ມາຕອນນັ້ນ. ໂອ້ຍ ຕອນນັ້ນຂອງແຊບແລ້ວຕອນນັ້ນ ກິນ ເອົາໄວ້ເອງ ກິນກັບເຂົ້າ ອັນ ສາມໃນເກືອບບໍ່ເບິດ ກິນທຸລຽນ. ເອົາ ບາດນີ້ ໜ້າຈະເກີດຢູ່ຕິ ຈະກະໃນມັນນະ. ໃສ່ນີ້ ບໍ່ຮູ້ ໃນນີ້ບໍ່? ບໍ່ດອກ ບໍ່ກ້າດອກ ໃນມັນກໍແນວນີ້ນີ້ໄດ໋ພີ່ນ້ອງ ບໍ່ກ້າດອກ. ພໍຕອນ ບໍ່ກ້າດອກ. ແຊບໆ ໂອ້ ຂອບໃຈຫຼາຍ ເບົາໂກ້ມາໃຫ້ ແມ່ ເຊົ້ານີ້ ແຊບບໍ່? ເພິ່ນ ມັນບໍ່ມາ ມັນເໝັນ. ນີ້ມັນເໝັນ ເໝັນຄືຕົດ. ບາງຄົນບໍ່ມັກ ໂອ້ ລະວັງຫົວແຕກ. ຄົນບໍ່ມັກກໍບໍ່ມັກອີ່ຫຼີເດ້. ຂໍອະໄພພີ່ນ້ອງເນາະ ເວົ້າບໍ່ສຸພາບ. ຄົນບໍ່ມັກກໍບໍ່ມັກອີ່ຫຼີ. ມີແຕ່ຫົດແຕ່ເຫງົາ. ແບບນີ້ບໍ່? ຫັນໃຈໄດ້ຢູ່ບໍ່? ໄດ້ ບໍ່ໃຫ້ຫົດນ້ຳໃສ່. ຫົດແຕ່ເຫງົາ. ອັນນີ້ກິນກ່ອນ ກິນກ່ອນ ມັນຊິຫາຍ. ໃສ່ ນີ້ ເອົາມາຫັ້ນ ກິນກ່ອນ. ໂອ້ ກິນອອກ ກິນອອກໝົດເລີຍ ກິນກໍຈະຍື່ນບໍ່ ໃສ່ໄມ້ເດີ. ຍື່ນຢູ່ບໍ່? ເອົາອີກຕົວໜຶ່ງ ກົກຫ່ຽວ ໄດ້ແລ້ວ. ເອົາ ເອັດ ບໍ່ຢາກໄປກິນຫຣອ. ທຸລຽນ ທຸລຽນພື້ນບ້ານພີ່ນ້ອງ ເອົາມາໃຫ້ປ້ານົງເພິ່ນນີ້. ເອົາກິນບໍ່? ບໍ່ ບໍ່ເອົາແລ້ວ. ເຈົ້າບໍ່ກິນບໍ່? ບໍ່ເອົາແລ້ວ ຍອມແລ້ວ ຍອມແລ້ວ. ຢາກກິນເບິດໃນບໍ່? ໂພດດອກ. ໂອ້ ໜ້ອຍ ມີແຕ່ຊີ້ນນະ ມີແຕ່ໃນ. ເອົາ ໝອນທອງລາຄາຕ່າງບໍ່? ໝອນທອງບໍ່? ລາຄາດຽວກັນ. ລາຄາດຽວ. ເອົາ ຄືບໍ່ວ່າໝອນທອງມາເວີຍ. ແບ່ງເດ້. ໂອ້ ຢາກແບ່ງເບິ່ງໝອນທອງດອກເຮົາເນາະ ນ້ອງເມກເນາະ. ບໍ່ ໝອນໂຕຂ້ອຍກິນນັ້ນ ໃນມັນບໍ່ຫຼາຍເດ້ແຫຼະ ສາມສີ່ໃນຊື່ໆ. ຫຼາຍກໍຢ່ານະ ໜຶ້ງເອົານະ ນີ້ຫຼາຍຊື່ນະ. ບໍ່ໄຫວນະ. ມື້ໃດວ່າງໄປຊວນຕິໄປຊັ້ນນະ. ມື້ວ່າງຢູ່ມື້ ແມ່ນບໍ່? ຕິຊັ້ນນະ ໄປຊວນໄປເບິ່ງ ໄປເບິ່ງ ຂອງກິນ. ມື້ວ່າງຢູ່ ມື້ໄປ ໄປ. ບໍ່ໄດ້ເມືອບໍ່ນີ້? ຮະ? ບໍ່ໄດ້ເມືອຕິ? ເມືອແລ້ວເອີຍ. ປຸກແລ້ວບໍ່ເຂົ້າເອີຍ? ເມືອ. ມື້ນີ້ ຊື້ກ້ອຍເອົາ ກິນກ້ອຍ. ວັນທີ 19 ເນາະ. ໂອ້ຍ ກິນກ້ອຍ. ມື້ນີ້ແຕ່ວ່າຊິງບອນໂລກ ມັນແລງແຕ່ວ່າ ວານນີ້ຄືນນີ້ກິນຊີ້ນ ກິນເຂົ້າກ່ອນ ກິນອັນນັ້ນ ເມືອ ກິນບໍ່? ກິນເຂົ້າກັນ ຢ່າແລ້ວ ພີ່ ຊື້ກ້ອຍ ແຊບ ກິນເຂົ້າກັນເມືອ. ກົກກະດູ ທາງປາກຊ່ອງນີ້ ຕົວນີ້ແຫຼະເກີດຫຼາຍທີ່ສຸດນີ້ ທາງປາກຊ່ອງນີ້ ກົກ ໝາກກະໂດນນີ້ແຫຼະ. ຈົນບໍ່ຮູ້ຊິກິນ. ເປັນຊິກິນນະ. ມັນບໍ່ເປັນຊິກິນ. ມັນຫຼາຍເກີນ. ບາງຄົນກໍຂາຍໂລ 5000 10000. ໂລລະ 6-7 ບາດ. ແຕ່ໃສໄດ້ ຂຶ້ນຈາກປາກຊ່ອງໄປອີກຮອດຫຼັກ 20 ທຸລຽນອີກ ແຕ່ນັ້ນຂຶ້ນໄປຫັ້ນ ຫຼັກ 20 ຂຶ້ນໄປ ຫຼັກ 19 18 ໝາກທຸລຽນອີກຂຶ້ນໄປທາງນັ້ນ. ກຳລັງຢາກພີ່ນ້ອງເອີຍ. ເອົາ ແບ່ງກັນ ພໍແລ້ວບໍ່? ເອົາອີກຕົວໜຶ່ງ. ໄດ້ແລ້ວນະ ພໍແລ້ວ. ຊິມື້ອື່ນໄປກະ ກິນຫຼາຍກະ ບໍ່ໄດ້ເດ້ ບໍ່ອອກຮອດທ້ອງ. ກິນຢູ່ພຸ້ນນັ້ນ ຕົວນ້ອຍນັ້ນຊິກິນ ມື້ນີ້ກະເຕັມ. ໂອ້ ບໍ່ ພາຍຕິບເຂົ້າໄປນັ້ນ. ບໍ່ ດຽວຊິເອົາເຂົ້າກ່ຳມາແຫຼະ ເຂົ້າກ່ຳໄຂ່ດຳ ມາມື້ອື່ນມາກິນ ຖ່າຍຄລິບ ມາກິນເຂົ້າຢູ່ສວນ. ກິນເຂົ້າຢູ່ພຸ້ນເລີຍ. ແມ່ນ ກິນເຂົ້າຢູ່ສວນເລີຍ. ໄປແຕ່ເຊົ້ານະ. ເຊົ້າກໍໄດ້ ປະມານນັ້ນ. ອອກ ແລ້ວກໍພາໄປວຽກ ແລ້ວກໍ ໄປແຈກເຄື່ອງເທົ່ານັ້ນເລີຍ. ມີຄົນທຸກຢູ່ບໍ່ ເຫັນບໍ່ ມີບໍ່? ກໍມີຢູ່ດອກ ຢູ່ 5-6 ປີຍັງຊິມີຢູ່. ໂອ້ຍ 5-6 ປີກໍບໍ່ໄດ້ໄປໃສໄດ້ ຢູ່ແຕ່ສວນນັ້ນໄດ໋. ເຊັ່ນຫຍັງ ຄ່ຳຊ່ຳນີ້ນີ້ ນອນ ເກັບທຸລຽນແລ້ວກໍ ອັດປະຕູປະຕ່າງຮຽບຮ້ອຍ. ມື້ໄປມື້ມາເຊົ້າ ຂາຍຢູ່ພຸ້ນ. ຄືທາງແມ່ຂ້ອຍນີ້ບໍ່ກ້າ ເພິ່ນເຮັດ ຕົ້ມເອົາ ເພິ່ນເຮັດ ເຫັນບໍ່? ອັນໃນທຸລຽນນະ ເພິ່ນບໍ່ກ້າ ຕົ້ມກິນເອົາ ເພິ່ນເຮັດ. ຕົ້ມກິນ ໃນນີ້ ໝົດແລ້ວບິນ ຂໍໂທດຂໍອະໄພຫຼາຍ ໝົດແລ້ວ. ເພິ່ນຕົ້ມເອົາໃນ ບໍ່ກ້າ ບໍ່ກ້າລະບໍ່ນະ ຕົ້ມເອົາ ຕົ້ມກິນ ຄືບັກໝີ່ ເອີ. ຕົ້ມກິນມັນ ບໍ່ໄຫວດອກ ບໍ່ໄຫວດອກ. ອ້າວ ເພິ່ນກິນ ທາງນີ້ເໝັນ. ອັນນີ້ລ້າງບໍ່? ເອີ ບໍ່ແມ່ນເພິ່ນຕໍ່ຈັດການ ຖ້າເບິ່ງເດືອນໜ້າ ເກີດແນ່ນອນເພິ່ນວ່າ. ຈະມາໃຫ້ອີກມາ. ມີເປີເຊັນເກີດແນ່ນອນເພິ່ນວ່າ ຖ້າເບິ່ງເດືອນໜ້າ ເດືອນ 8 ເດືອນ 8 ໜ້າຈະເກີດ. ເອົ້າ ບາດນີ້ ພີ່ນ້ອງເອີຍ ກິນເຂົ້ານ້ຳກ່ອນຈັ່ງເມືອ. ໂດຍ. ບໍ່ເຫັນໜ້າເຫັນຕາດົນ. ພາກັນມາແຕ່ເທິງພຸ້ນບໍ່ນີ້? ຮະ? ພວກເຈົ້າ ແຕ່ເຮືອນນ້ອງໜູພຸ້ນແຫຼະ. ເຮືອນນ້ອງໜູ. ໄປຢ້ຽມຢາມ. ອໍ. ແລ້ວກໍໄປເບິ່ງເຮືອນບ່າວເມກເພິ່ນ. ສຸກແລ້ວບໍ່ກາເຟ? ກາເຟ. ບ່າວເມກ. ສຸກແລ້ວເດ້. ບາງໜ່ວຍບໍ່? ກັນໄດ້ແນວໂປກກັນສຸກແລ້ວ. ໂອ້ ຍັງແຕ່ຢູ່ກົກເນາະ. ຍັງຢູ່ກົກ ຍັງບໍ່ທັນສຸກ. ໜ້າປົກສຸກແລ້ວ ຢູ່ກົກຍັງ. ເຫັນບໍ່ເຮືອນສວນນ້ອງເດີມນີ້? ຮະ? ສວນນ້ອງເດີມກັນ. ສຸກແລ້ວບໍ່? ສຸກແລ້ວ ແດງໝົດ ແຕ່ວ່າໄປເບິ່ງຕົວຈິງຍັງບໍ່ທັນເປັນໝາກຊ້ຳ. ເອີ ຂ້ອຍກໍຍັງບໍ່ທັນໄດ້ຕັດ ຊິເສຍຫຍ້າອີກ. ແຕ່ປູກມາຍັງບໍ່ທັນໄດ້ໃສ່ປຸ໋ຍຊ້ຳນີ້. ແລ້ວໝົດແລ້ວບໍ່? ປູກແລ້ວແລ້ວ. ຈັກຕົ້ນ? 2000 ບໍ່ ປະມານ. ໂອ້ 2000 ເສຍໂກແລ້ວບັດນີ້ເນາະ. ໂອ້ຍ ຄັນໃຫ້ມັນໝາກຖອນ ຢ້ານແຕ່ເອົາບໍ່ຢູ່ຫັ້ນອອກຫຍ້າ ນີ້ກໍຫຍ້າເຕັມບັດນີ້ ມັນຊິໄປເສຍຫຍ້າອ້ອມກົກແລ້ວຈຶ່ງຊິຕັດຫັ້ນນະ. ເອີ ແຕ່ວ່າ ບໍ່ ມັນສູງແລ້ວສີດເອົາ ຕັດກ່ອນຈຶ່ງສີດບໍ່? ຕັດກ່ອນ ບໍ່ ຊິເສຍຫຍ້າອ້ອມກົກກ່ອນ ອ້ອມກົກກາເຟຫັ້ນນະ ແລ້ວຈຶ່ງຊິຕັດ. ເອີ ຕັດແລ້ວຈັ່ງມັນສີດນຳຫຼັງ. ແມ່ນ. ເອີ. ມັນຈຶ່ງສີດ ແລ້ວກໍຈຶ່ງໃສ່ປຸ໋ຍ. ເພາະມັນສູງກວ່າກົກກາເຟບໍ່ດຽວນີ້? ແມ່ນໆ ບໍ່ເຫັນກົກກາເຟຊັ້ນນະ. ອັນນັ້ນບໍ່ໄດ້ແລ້ວ ອັນນັ້ນສີດກໍຕາຍແລ້ວກາເຟຈ້ະ. ເສຍຫຍ້າອ້ອມກົກກ່ອນແລ້ວຈຶ່ງຊິຕັດຫັ້ນນະ. ແຕ່ພຸ້ນແຫຼະ ຊິ 20 ປາຍພຸ້ນແຫຼະ. ນີ້ກໍຊິລຸຍມາທາງນີ້ກ່ອນ. ໂດຍໆໆ. ຖ່າຍຄລິບກ່ອນ ເພາະວ່າຊ່ວງນີ້ກໍບໍ່ໄດ້ໄປໃສ ກໍບໍ່ມີເງິນຊື້ນ້ຳມັນນີ້ແຫຼະ. ບໍ່ຕິໃຜດອກ. ເອີ. ຕອນນັ້ນ. ເຂົ້າໃຈຢູ່ດອກ. ແລ້ວກໍໄປວຽກແດ່ ວຽກທາງພໍ່ກັບແມ່ ເສຍຫຍ້າສວນເພິ່ນ. ໄປຊ່ອຍເພິ່ນບໍ່? ແມ່ນ ຊ່ອຍເພິ່ນ. ເອີ. ຢູ່ພູພຸ້ນນະ ຢູ່ເທິງຫັ້ນນະ ແຕ່ຂອງຂ້ອຍກໍຍັງບໍ່ທັນໄດ້ແບບເອົາແຮງກັນຫັ້ນນະ. ເອີ ໄປຊ່ອຍຂອງເພິ່ນກ່ອນ ແລ້ວກໍຈຶ່ງມາລຸຍທາງຂ້ອຍຫັ້ນນະ. ໂດຍໆ. ຖ້າບໍ່ຊ່ອຍເຮົາຊິເຮັດເອງ ຢ້ານບໍ່ໄຫວ. ບໍ່ໄຫວດອກຄົນຜູ້ດຽວ. ເອີ ບໍ່ໄຫວ ບໍ່ໄຫວ ເພາະຫຍ້າມັນຮົກແຮງ. ກະມື້ນີ້ກະໄດ້ອັນນັ້ນ ເອົາທຸລຽນມາໃຫ້ຄອບຄົວບ່າວນຸ່ງນຳພີ່ນ້ອງເນາະ. ໂດຍ ກະຄືທາງແມ່ພິມເພິ່ນແຫຼະ ເອີຍ ທາງແມ່ສາວະນີເພິ່ນແຫຼະ ເພິ່ນອຸດໜູນຫາປ້າບ່າວໂກ ແລ້ວກະໃຫ້ບ່າວໂກມາໃຫ້ທາງບ່າວນຸ່ງແດ່ ບ່າວຈັນທະພອນແດ່ ແລ້ວກະບ່າວເຈັບ ແຕ່ວ່າບ່າວເຈັບ ບ່າວໂກຝາກນຳບ່າວຈັນທະພອນເລີຍຫັ້ນນະ. ກະຊິໃຫ້ທາງບ່າວນຸ່ງເພິ່ນຂອບອົກຂອບໃຈທາງແມ່ສາວະນີເພິ່ນ. ໂດຍ. ເອົາ ຂອບອົກຂອບໃຈເລີຍ. ຂອບອົກຂອບໃຈ ຂອບພະຄຸນເດີ ທາງແມ່ສາວະນີເນາະ ທີ່ຊື້ຂອງມາຝາກ ໝາກທຸລຽນ ອະລ່ອຍ ອະລ່ອຍ ພີ່ນ້ອງເອີຍເນາະ. ຂໍຂອບໃຈຫຼາຍ ຂໍໃຫ້ທາງແມ່ຢູ່ດີມີແຮງເນາະ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີແມ່ເດີເນາະ. ໄປໃສມາໃສກໍຂໍໃຫ້ຕະຫຼອດປອດໄພທຸກເສັ້ນທາງ ພ້ອມຄອບພ້ອມຄົວ ສຸຂະພາບຮ່າງກາຍແຂງແຮງ ແຂງແຮງ ລ່ຳໆລວຍໆ ສາທຸ. ສາທຸ. ໂດຍ ພີ່ນ້ອງເນາະ. ເອົາ ທາງບ່າວໂກເອງກໍຊິໄດ້ຈົບຢູ່ນີ້ເລີຍພີ່ນ້ອງເນາະ ແລ້ວກໍ ໂດຍ ຊິໄດ້ລາເລີຍເນາະພີ່ນ້ອງ ແລ້ວກໍ ໂດຍ. ກໍຢ່າລືມຝາກກົດໄລກົດຕິດຕາມເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປນຳພີ່ນ້ອງເນາະ. ທ້າຍນີ້ກໍອວຍພອນໃຫ້ຜູ້ໃຫຍ່ທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ໄປໃສມາໃສໄປຮອດຈອດເຖິງ ໃຫ້ ໃຫ້ມີແຕ່ຄົນຮັກຄົນຫອມ ຄົນຮັກຄົນແພງ. ທ້າຍນີ້ບ່າວໂກກັບບ່າວນຸ່ງຂໍຕົວລາໄປກ່ອນເດີພີ່ນ້ອງເດີ. ສຳລັບຄລິບນີ້ ໂດຍ ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເດີພີ່ນ້ອງເດີ. ບາຍບາຍ. ໂດຍ.